ຍັດສະ ສັດທາ ຕະຖາຄະເຕນະ ອະຈະລາ ສຸປະຕິດຖິຕາ ສີລັນຈະ ກັນລະຍານັງ ອະລິຍະກັນຕັງ ປະສັງສີຕັງ ສັງເຂ ປະສາໂທ ຍັດສັດຖິ ອຸສຸພູຕັນຈະ ທັດສະນັງ ອະໂມ ອະທະລິໂທຕິຕັງ ອາຫຸ ອະໂມຄັນຕັດສະ ຊີວິຕັນຕິ ອິໂຕປະລັງ ສະກັດຈັງ ທຳໂມ ໂສຕະໂພຕີຕິ. ຈະໄດ້ກ່າວທຳມະກະຖາວ່າດ້ວຍຊັບອັນປະເສີດ ເຊິ່ງສຳປະຍຸດອະນຸສອນເຖິງທ່ານຍາພໍ່ເຖົ້າໃຫຍ່ອາຈານພູ ລັດສະພົນ ທີ່ຈາກໄປ. ພວກເຮົາທັງຫຼາຍໄດ້ບຳເພັນບຸນກຸສົນ ຄືທານ, ສີນ ແລະ ຟັງທຳ, ນີ້ກໍຈັດເປັນອະລິຍະຊັບ ຄືຊັບອັນປະເສີດ. ຄຳວ່າຊັບນີ້ເປັນພາສາສັນສະກິດທີ່ມາເປັນພາສາລາວແລ້ວ. ຖ້າພາສາສັນສະກິດເປັນທະລະພະຍະ, ພາສາປາລີເປັນທະນະ, ແປມາເປັນລາວເຮົາວ່າຊັບ. ມີຄວາມໝາຍແປວ່າ ເຄື່ອງເຮັດໃຫ້ປຶ້ມໃຈ, ອີ່ມໃຈ. ຢ່າງມື້ນີ້ ທ່ານຜູ້ວ່າການທະນາຄານກາງເພິ່ນກໍໄດ້ມາ, ທ່ານແມ່ບຸນຄຳ ວໍລະຈິດ, ເພິ່ນນັ້ນເປັນເຈົ້າຂອງຊັບໃຫຍ່. ທະນາຄານນະ ທະນະແປວ່າຊັບ, ອາຄາລະແປວ່າເຮືອນ, ແປວ່າອາຄານ. ທະນະກັບອາຄາລະມາບວກເຂົ້າກັນເປັນທະນາຄາລະ. ເປັນພາສາລາວແປວ່າທະນາຄານ ຄືເຮືອນຂອງຊັບສົມບັດ. ເຮົາກໍເລີຍໃຊ້ສັບນີ້. ເພາະສະນັ້ນ ຄຳວ່າຊັບແປວ່າເຄື່ອງປຶ້ມໃຈ, ເຮັດໃຫ້ອີ່ມໃຈ. ຜູ້ໃດມີຊັບສົມບັດຄືເງິນຄືຄຳ ກໍເຮັດໃຫ້ອີ່ມໃຈປຶ້ມໃຈ. ຜູ້ໃດມີເຮືອນມີຊານ ມີລົດມີດິນ ກໍເຮັດໃຫ້ອີ່ມໃຈປຶ້ມໃຈ. ຜູ້ໃດມີລູກມີຫຼານດີສາມັກຄີກັນ ກໍເຮັດໃຫ້ອີ່ມໃຈປຶ້ມໃຈ. ເພາະສະນັ້ນ ສິ່ງເຫຼົ່ານີ້ ເງິນຄຳກຳແກ້ວ ເຮືອນຊານ ສະຖານທີ່ ດິນດອນຕອນຫຍ້າ ຍາດຕິພີ່ນ້ອງ ນັ້ນຈັດເປັນຊັບ ຄືເຄື່ອງເຮັດໃຫ້ປຶ້ມໃຈ. ອັນນີ້ເປັນຊັບພາຍນອກ. ຊັບໃນພາຍນອກຄືສິ່ງເຫຼົ່ານີ້. ຜູ້ໃດມີກໍເຮັດໃຫ້ປຶ້ມໃຈ ເປັນສຸກໃຈ ແລະກໍເຮັດໃຫ້ສຳເລັດເຊິ່ງປະໂຫຍດທີ່ຕ້ອງການ. ໂດຍສະເພາະໃນສະໄໝປັດຈຸບັນນີ້ ເງິນຄຳຍິ່ງເປັນສິ່ງທີ່ຈຳເປັນໃນການດຳລົງຊີວິດນັ້ນ. ເພາະຫຍັງ? ເພາະທຸກຢ່າງຕ້ອງໄດ້ໃຊ້ເງິນໃຊ້ຄຳໃນການຊື້ ການກະທຳການຕ່າງໆໃຫ້ສຳເລັດ, ຈຶ່ງເປັນສິ່ງທີ່ຈຳເປັນສຳຄັນ. ແຕ່ວ່າຊັບຍັງມີອີກຊັບອັນໜຶ່ງ ກໍຄືຊັບພາຍໃນ ເອີ້ນວ່າອະລິຍະຊັບ. ໄດ້ແກ່ຊັບອັນປະເສີດ ຄືຄຸນທຳທີ່ມີຢູ່ພາຍໃນຂອງແຕ່ລະບຸກຄົນບຸກຄົນ. ຊັບພາຍນອກຄືເງິນຄືຄຳ ໄຮ່ນາຮົ້ວສວນ ເຮືອນຊານດິນດອນຕອນຫຍ້າ, ໂຕນີ້ເພິ່ນວ່າເປັນຂອງສາທາລະນະ, ໄດ້ແກ່ເປັນຂອງທົ່ວໄປ, ພວກເຮົາໃຊ້ແລ້ວ ຄົນອື່ນກໍເອົາໄປໃຊ້ຕໍ່. ໂດຍສະເພາະເງິນນີ້ເຫັນໄດ້ທັນຕາ, ມື້ເຊົ້ານີ້ໂອນເຂົ້າ 100 ລ້ານ, ຕອນບ່າຍໂອນໄປຫາຜູ້ອື່ນແລ້ວ. ນັ້ນມັນປ່ຽນມືກັນ, ເພາະມັນເປັນຂອງສາທານ, ປ່ຽນໄດ້, ບຸກຄົນທຸກຄົນສາມາດໃຊ້ສອຍໄດ້. ພວກເຮົາບໍ່ຢູ່, ຜູ້ອື່ນກໍມາໃຊ້ສອຍ. ອັນນີ້ຊັບທີ່ເປັນຂອງສາທານ. ແຕ່ອະລິຍະຊັບ ຄືຊັບອັນປະເສີດພາຍໃນນີ້ ບໍ່ເປັນຂອງສາທານ, ເພິ່ນວ່າ ອະສາທາລະນະມັນເຍສັງ, ບໍ່ເປັນຂອງໂດຍທົ່ວໄປ, ແຕ່ເປັນຂອງຈຳເພາະເຈາະຈົງສະເພາະບຸກຄົນ, ຄືຄຸນນະທຳມີຢູ່ເຈັດປະການ. ໜຶ່ງ ສັດທາ, ຄວາມເຊື່ອ ຄວາມເຫຼື້ອມໃສໃນພະລັດຕະນະໄຕອັນໝັ້ນຄົງ. ສອງ ສີນ ຄວາມປະພຶດສຸຈະລິດດີງາມ ຄືສິນຫ້າປະການເປັນພື້ນຖານ. ສາມ ພະຫຸສຸດຕະ ໄດ້ແກ່ການສຶກສາ, ການຮຽນຫຼາຍ, ການສະດັບຮັບຟັງສິ່ງທີ່ເປັນປະໂຫຍດດີງາມ, ໄດ້ສຶກສາຄົ້ນຄວ້າມາຫຼາຍ. ສີ່ ຫິລິ ຄວາມລະອາຍຕໍ່ຄວາມຊົ່ວ. ຫ້າ ໂອດຕັບປະ ຄືຄວາມຢ້ານກົວຕໍ່ບາບ ຕໍ່ຄວາມຊົ່ວ. ຫົກ ຈາຄະ ການເສຍສະຫຼະ, ການໃຫ້ທານ, ການບໍລິຈາກ. ເຈັດ ປັນຍາ ຄືການຮອບຮູ້, ຮູ້ສິ່ງທີ່ເປັນປະໂຫຍດ, ບໍ່ເປັນປະໂຫຍດ, ເປັນໂທດ, ເປັນຄຸນ. ເພາະສະນັ້ນ ຊັບເຈັດປະການອັນນີ້ ເພິ່ນວ່າເປັນອະລິຍະຊັບ, ຊັບອັນປະເສີດພາຍໃນ. ເປັນຫຍັງຈຶ່ງຈັດເປັນອະລິຍະຊັບ? ສ່ວນເງິນຄຳກຳແກ້ວ ເຮືອນຊານບ້ານຊ່ອງ ຈັດເປັນຊັບພາຍນອກ. ໄດ້ກ່າວແລ້ວວ່າ ເພາະມັນເປັນຂອງທົ່ວໄປ, ແຕ່ອະລິຍະຊັບເຈັດປະການທີ່ກ່າວມານີ້ ເປັນຂອງໃນພາຍໃນ ບໍ່ສາທານ. ຜູ້ໃດຈະມີຈະໄດ້ ຕ້ອງຝຶກ, ຕ້ອງຫັດ, ຕ້ອງອົບຮົມ, ຕ້ອງບຳເພັນ ດ້ວຍຄວາມພາກພຽນພະຍາຍາມຈຶ່ງໄດ້. ແຕ່ຊັບສົມບັດພາຍນອກຄືເງິນຄືຄຳ ບາງຄັ້ງບໍ່ໄດ້ຫາ, ບາງທ່ານນະ ພໍ່ແມ່ຫາມາໄວ້ຈົນວ່າເຕັມແລ້ວ. ດິນກໍຫຼາຍເຮັກຕາແມ່ນບໍ່? ເຮືອນກໍຫຼາຍຫຼັງ ພໍ່ແມ່ສ້າງໄວ້, ເງິນຄຳກໍຈົນເຕັມທະນາຄານ. ພໍ່ແມ່ບາງຄົນນີ້ຮັກລູກແພງລູກຫຼາຍ, ບໍ່ໄດ້ຢູ່ ບໍ່ໄດ້ເຊົາ ບໍ່ໄດ້ພັກ ບໍ່ໄດ້ຜ່ອນ ຫາເງິນຫາຄຳໄວ້ເພື່ອລູກເພື່ອຫຼານນະ, ຈົນວ່າໂຕເອງກໍຍອມອິດຍອມເມື່ອຍ ໃຫ້ລູກສະບາຍ. ນັ້ນ ບາງຄົນຈຶ່ງມີຊັບສົມບັດທີ່ບັນພະບຸລຸດຫາມາໄວ້ ຈຶ່ງບໍ່ຕ້ອງໄດ້ຫາ, ແຕ່ຄຸນທຳນີ້ຕ້ອງຫາເອງ, ບໍ່ມີບັນພະບຸລຸດໃດຫາໄວ້ໃຫ້, ຕ້ອງຫາເອງ. ທີນີ້ເປັນຫຍັງຈັ່ງວ່າຊັບອັນປະເສີດພາຍໃນນີ້ ເປັນສິ່ງທີ່ປະເສີດກວ່າຊັບພາຍນອກ? ເອົາ ເພາະວ່າຊັບພາຍໃນມີແລ້ວ ຊັບພາຍນອກມັນຈະເກີດຂຶ້ນ. ຄັນມີຊັບອັນປະເສີດພາຍໃນແລ້ວ ຊັບພາຍນອກທັງຫຼາຍຈະຕາມມາ. ຖ້າຂາດຊັບພາຍໃນແລ້ວ ຊັບພາຍນອກມີຫຼາຍຢູ່ກໍເສື່ອມໄປ. ເປັນຫຍັງຈັ່ງວ່າຈັ່ງຊັ້ນ? ສັດທາຄືຫຍັງ? ຄືຄວາມເຊື່ອ, ຄວາມເຫຼື້ອມໃສ. ເລີ່ມຕົ້ນທີ່ຕົວຂອງບຸກຄົນເອງ. ບຸກຄົນຈະທຳການໃດ, ຈະເຮັດສິ່ງໃດ ຖ້າມີຄວາມເຊື່ອ, ຄວາມເຫຼື້ອມໃສ, ຄວາມໝັ້ນໃຈໃນສິ່ງທີ່ກະທຳ, ສິ່ງທີ່ກະທຳນັ້ນຈະສຳເລັດ. ຖ້າກະທຳສິ່ງໃດດ້ວຍຄວາມລັງເລສົງໄສ, ມັນຈະບໍ່ເອົາໃຈໃສ່. ເມື່ອບໍ່ເອົາໃຈໃສ່ ກໍຈະບໍ່ສຳເລັດດັ່ງເປົ້າໝາຍ. ເມື່ອໃດມີຄວາມໝັ້ນໃຈເຫຼື້ອມໃສໃນສິ່ງທີ່ກະທຳຈະສຳເລັດ. ເພິ່ນຈຶ່ງວ່າ ສັດທາສາທຸປະຕິດຖິຕາ, ເມື່ອສັດທາຕັ້ງໝັ້ນດີແລ້ວຈະໃຫ້ສຳເລັດປະໂຫຍດ. ນັ້ນ ເໝືອນພວກເຮົາເຮັດທຸລະກິດການງານສິ່ງໃດສິ່ງໜຶ່ງກໍຕາມ, ຖ້າມີຄວາມສັດທາໃນການງານທີ່ເຮົາທຳ, ເຊື່ອໝັ້ນໃນການງານທີ່ເຮົາກະທຳ, ມັນຈະເຮັດໃຫ້ສຳເລັດ. ຖ້າກະທຳພຽງແຕ່ວ່າກະທຳ ກະທຳໄປຈັ່ງຊັ້ນ, ສຳເລັດຜົນກໍສຳເລັດໜ້ອຍນະ. ຕົວນີ້ສັດທາຈຶ່ງເປັນຖານ. ຕໍ່ມາສີນ, ສີນນີ້ເຮັດໃຫ້ເກີດຊັບພາຍນອກຂຶ້ນໄດ້ຄືກັນ. ສີນເພິ່ນມ້ວນທ້າຍທີ່ໃຫ້ສິນເມື່ອກີ້ນີ້ວ່າ ສີເລນະສຸຄະຕິງຍັນຕິ. ຜູ້ທີ່ມີສີນຈະໄປສູ່ສະຖານທີ່ໃດກໍເປັນສຸກ. ຜູ້ມີສິນຍ່ອມໄປເກີດໃນສະຫວັນ. ເອົາ ຄົນມີສິນມີທຳໄປທາງໃດກໍບໍ່ເປັນພິດເປັນໄພ ບໍ່ເດືອດຮ້ອນ. ຖ້າຄົນຂາດສິນຂາດທຳໄປທາງໃດຕ້ອງໃຊ້ບໍລິການແຫນແຫ່ໄປຢ້ານແມ່ນບໍ່? ຢ້ານບໍ່ປອດໄພ. ແຕ່ຄົນມີສິນມີທຳປອດໄພທຸກເມື່ອທຸກຍາມທຸກສະຖານ. ທີນີ້ ສີເລນະໂພຄະສຳປະທາ, ສີນຍ່ອມເຮັດໃຫ້ໄດ້ໂພຄະຊັບ. ບາງຄົນໄປຕີຄວາມໝາຍວ່າ ເມື່ອຜູ້ຮັກສາສິນແລ້ວຍ່ອມໄດ້ໂພຄະຊັບ, ນັ່ງຮັກສາສິນຢູ່ເຮືອນແລ້ວເງິນຄຳໄຫຼມາ, ບໍ່ແມ່ນແບບນັ້ນເດ້. ຄວາມໝາຍນີ້ໝາຍຄວາມວ່າຄົນມີສິນມີທຳ ມີຄວາມຊື່ສັດສຸຈະລິດ ມີຄວາມເມດຕາກະລຸນາ ມີຄວາມສັດຈະສັດຈິງ ບໍ່ປະກອບ ບໍ່ໄປກ່ຽວຂ້ອງກັບອະບາຍະມຸກ ຄືພວກຂອງມຶນເມົາ. ຄົນມີສິນມີທຳເຫຼົ່ານັ້ນເປັນຈັ່ງໃດ? ເວລາທຳທຸລະກິດ ກະຄົນກະເຊື່ອໝັ້ນ ເພາະມີສັດຈະວາຈາ ເປັນຄົນຊື່ສັດສຸຈະລິດ. ໃຜທຳທຸລະກິດຮ່ວມກໍມີຄວາມໝັ້ນໃຈຕໍ່ລາວ ໝັ້ນໃຈໄດ້ ວາງໃຈໄດ້ ແລ້ວກໍລາວບໍ່ບຽດບຽນໃຜ ເພາະລາວມີຄວາມເມດຕາ ບໍ່ທຳລາຍໃຜ. ນັ້ນ ອັນນີ້ ສິນວ່າໂດຍສ່ວນບຸກຄົນ ຄືຄວາມປະພຶດອັນດີອັນງາມ ກໍ່ໃຫ້ເກີດຄຸນນະພາບຄວາມໝັ້ນໃຈໃນຕົວບຸກຄົນ. ວ່າໂດຍສັງຄົມ ຖ້າສັງຄົມມີສິນ ທຳທຸລະກິດມັນກໍໄດ້ແມ່ນບໍ່? ຖ້າສັງຄົມມີສິນມີທຳ ຄົນໃນສັງຄົມຕັ້ງຢູ່ໃນສິນໃນທຳ ທຳທຸລະກິດຮ່ວມກັນ ກໍບໍ່ມີການສໍ້ ບໍ່ມີການໂກງ ບໍ່ມີການລັກກັນ ບໍ່ມີການຫັກຫຼັງກັນ. ນັ້ນ ມີຄວາມຊື່ສັດຈິງໃຈຕໍ່ກັນ ທຳທຸລະກິດມັນກໍຈະເລີນ. ເຮົາຕ້ອງເບິ່ງສະພາບສັງຄົມທີ່ເອື້ອອຳນວຍຕໍ່ການທຳທຸລະກິດກໍຄືສິນ. ສະພາບສັງຄົມທີ່ເອື້ອອຳນວຍຕໍ່ການດຳລົງຊີວິດຢູ່ຢ່າງມີຄວາມສຸກກໍຄືສິນ. ເພາະສະນັ້ນ ສິນຈຶ່ງເປັນຊັບອັນປະເສີດອັນໜຶ່ງໃນພາຍໃນຂອງບຸກຄົນ ຂອງສັງຄົມ. ທີນີ້ ສາມ ພະຫຸສຸດຕະ. ພະຫຸສຸດຕະແປວ່າຮຽນຫຼາຍ ສຶກສາຫຼາຍ. ໃນພະພຸດທະສາສະໜານີ້ ພະຫຸສຸດຕະນີ້ຕ້ອງເປັນແບບນີ້ເດ້. ບໍ່ແມ່ນວ່າຕ້ອງໄດ້ຮຽນຈົບປະລິນຍາຕີ ປະລິນຍາໂທ ປະລິນຍາເອກມາຫຼາຍໃບແລ້ວ ແມ່ນພະຫຸສຸດຕະຍັງ. ໃນພະພຸດທະສາສະໜາ ໜຶ່ງ ພະຫຸສຸດຕະ ໄດ້ແກ່ການໄດ້ຮຽນຫຼາຍ ສຶກສາຫຼາຍ. ສອງ ທະຕາ ຊົງຈຳໄວ້ໝັ້ນຄົງ. ບາງຄົນຮຽນທຸກຢ່າງ ຫາກບໍ່ຈຳຈັກຢ່າງ, ເຂົ້າໃຈຢູ່ແຕ່ບໍ່ຈຳ. ເພາະວ່າເມື່ອເຮົາຮຽນແລ້ວຕ້ອງຈົດຈຳ. ມາສະໄໝຄູ່ມື້ນີ້ເພິ່ນໄດ້ຊ່ອຍເຫຼືອມະນຸດດ້ວຍຫຍັງ? ດ້ວຍເທັກໂນໂລຊີ. ເອົາໂທລະສັບ ເອົາເຄື່ອງບັນທຶກ ຢາກຮູ້ຫຍັງກໍກົດເຂົ້າໄປເບິ່ງໃນຫັ້ນ. ນັ້ນ ມາຊ່ວຍມະນຸດຈຳ. ອັນທີສອງນີ້ຈຶ່ງວ່າ ທະຕາ ແປວ່າຊົງຈຳ. ສາມ ວະຈະສາປະລິຈິຕາ ແປວ່າການເຮັດໃຫ້ຄ່ອງປາກ. ຮຽນຫຼາຍ ຈົດຈຳໄວ້ດ້ວຍດີ ແລະ ເຮັດໃຫ້ຄ່ອງປາກພ້ອມ. ບາງຄັ້ງຈຳຢູ່ ຮູ້ຢູ່ ແຕ່ວ່າບັດຊິເວົ້າ ບັດຊິອະທິບາຍບໍ່ໄດ້ເລີຍ. ນັ້ນຕ້ອງເຮັດໃຫ້ຄ່ອງປາກພ້ອມ ເໝືອນພະສົງສູດມົນແມ່ນບໍ່? ພໍແຕ່ອິຕິປິໂສພະຄະວາກໍໄຫຼກັນຍາວໂລດແມ່ນບໍ່? ເໝືອນພວກນັກຮ້ອງແມ່ນບໍ່ລະ? ພໍແຕ່ຂຶ້ນດົນຕີຂຶ້ນກໍແມ່ນຮ້ອງໄປໂລດ. ນັ້ນນະ ເພາະຫຍັງ? ເພາະມັນຄ່ອງປາກ. ອັນທີສີ່ ບັດນີ້ ໄດ້ແກ່ການທີ່ ຄົບຄິດແຕກສານດ້ວຍທິດສະດີ ດ້ວຍຄວາມຄິດ. ໝາຍຄວາມວ່າຮຽນມາແລ້ວ ຈຳໄວ້ແລ້ວ ຄ່ອງປາກແລ້ວ ຍັງເປັນຜູ້ເຂົ້າໃຈແຕກສານໃນສິ່ງທີ່ຮຽນຮູ້ ສິ່ງທີ່ເຂົ້າໃຈ ອະທິບາຍໄດ້ ເຂົ້າໃຈຢ່າງແຈ່ມແຈ້ງ ຕັ້ງແຕ່ເບື້ອງຕົ້ນ ເບື້ອງກາງ ເບື້ອງປາຍ. ເພິ່ນຈຶ່ງວ່າ ທິດຖິຍາສຸປະຕິວິທາ ອັນທີຫ້ານີ້ ນັ້ນໝາຍເຖິງເອົາທິດສະດີອັນນັ້ນມາອະທິບາຍ ນຳມາປະຕິບັດໄດ້ຢ່າງລະອຽດ ແລະ ເກີດຜົນ. ອັນນີ້ຄືອົງແຫ່ງພະຫຸສູດ ອົງຄົນຜູ້ຮຽນຫຼາຍໃນພະພຸດທະສາສະໜາ ແລະ ເປັນມົງຄຸນອັນສູງໃນພະພຸດທະສາສະໜານີ້. ໃນມົງຄຸນສູດ ພະພຸດທະເຈົ້າສອນວ່າ ສິ່ງທີ່ເປັນມົງຄຸນ ໜຶ່ງ ພະຫຸສັດຈັນຈະ ຮຽນຫຼາຍ. ຫຼັງຈາກນັ້ນຈຶ່ງວ່າຫຍັງບາດນີ້? ສິບປັນຈະ ແລະ ແກ່ຄວາມຊຳນານ. ຄົນບາງຄົນນີ້ຮຽນທຸກຢ່າງ ຮູ້ເບິດທຸກຢ່າງ ບໍ່ຊຳນານຈັກຢ່າງແມ່ນບໍ່? ຄົນບາງຄົນຮຽນຢ່າງດຽວ ແຕ່ຊຳນານນີ້ກໍເປັນປະໂຫຍດ ເປັນຄຸນຫຼາຍ. ແມ່ນແຕ່ມາໃນປັດຈຸບັນນີ້ແມ່ນບໍ່? ຄົນທີ່ເຜົາຖ່ານຂາຍ ແຕ່ວ່າຊຳນານໃນການເຮັດ ມັນກໍຍັງຈະເລີນ. ນັ້ນ ຄົນບາງຄົນນີ້ພຽງແຕ່ເປົ່າແຄນຊື່ໆນີ້ ແຕ່ວ່າຊຳນານໃນການເປົ່າແຄນ ກໍຍັງເຮັດໃຫ້ມີວິຊາອາຊີບໄດ້. ເພາະສະນັ້ນ ທຸກວິຊາອາຊີບທີ່ໄດ້ສຶກສາ ໄດ້ຮ່ຳຮຽນ, ຮຽນຢ່າງໃດຢ່າງໜຶ່ງ ກໍຕາມ ຫຼືວ່າຮຽນຫຼາຍຢ່າງກໍຕາມ ຕ້ອງໃຫ້ຊຳນານໃນການຢ່າງໃດຢ່າງໜຶ່ງ. ຄົນທີ່ມີຄວາມຮູ້ຫຼາຍ ແລະ ຊຳນານຫຼາຍຢ່າງ, ຄົນນັ້ນເປັນອັດສະລິຍະນະ. ເພາະສະນັ້ນ ພະຫຸສຸດຕະນີ້ຈັດເປັນຊັບອັນໜຶ່ງທີ່ປະເສີດໃນພາຍໃນ. ອັນທີສີ່ ບາດນີ້ ຫິລິ ຄວາມລະອາຍຕໍ່ຄວາມຊົ່ວ, ໂອດຕັບປະ ຢ້ານກົວຕໍ່ບາບ. ອັນຂໍ້ທີສີ່ ແລະ ທີຫ້າ ມາລວມກັນ, ສິ່ງເຫຼົ່ານີ້ເປັນຊັບໄດ້ຈັ່ງໃດ? ສິ່ງເຫຼົ່ານີ້ເປັນຊັບ ເພາະວ່າເມື່ອໃດຄົນລະອາຍຕໍ່ຄວາມຊົ່ວ, ຢ້ານກົວຕໍ່ບາບ, ຄົນນັ້ນຈະລະເວັ້ນຈາກການທຳບາບ, ການທຳຄວາມຊົ່ວ. ເມື່ອໃດລະເວັ້ນຈາກການທຳບາບ, ທຳຄວາມຊົ່ວ, ທຳແຕ່ຄຸນຄວາມດີທັງຫຼາຍ, ມັນຈະໄດ້ແຕ່ຄວາມປື້ມໃຈ, ໄດ້ແຕ່ຄວາມອີ່ມໃຈ, ໄດ້ແຕ່ຄວາມດີໃຈ. ຄົນເຮົານີ້ແມ່ນວ່າເຮົາມີຄວາມຮູ້ຫຼາຍປານໃດກໍຕາມທາງໂລກ, ແມ່ນວ່າເຮົາມີໂພຄະຊັບຫຼາຍປານໃດທາງໂລກນະ, ມີກຽດຕິຄຸນຍົດອີ່ຫຍັງຕ່າງໆຫຼາຍປານໃດກໍຕາມ, ແຕ່ວ່າເຮົາຍັງມີການທຳບາບຢູ່, ເຮົາກໍຍັງມີຄວາມກິນແໜງຢູ່. ນັ້ນ ຄົນເມື່ອໄດ້ກະທຳສິ່ງທີ່ມັນບໍ່ດີໄປແລ້ວ ມັນກິນແໜງໃນພາຍໃນ. ນັ້ນເພິ່ນວ່າ ກຳໃດທີ່ກະທຳໄປແລ້ວເດືອດຮ້ອນໃຈໃນພາຍຫຼັງ, ກຳນັ້ນເປັນກຳບໍ່ດີ. ຖ້າກຳໃດທີ່ກະທຳໄປແລ້ວເຮັດໃຫ້ສຸກໃຈ, ບໍ່ເດືອດຮ້ອນໃນພາຍຫຼັງ, ກຳນັ້ນເປັນກຳດີ, ຄວນກະທຳແທ້ແລ. ເອົາອັນທີຫົກບາດນີ້ ຈາຄະ ຄືການເສຍສະຫຼະ. ຈາຄະມັນຈະມີຢູ່ສອງ, ຈາຄະທາງພາຍນອກໄດ້ແກ່ການຮູ້ຈັກເສຍສະຫຼະແບ່ງປັນວັດຖຸຜົນປະໂຫຍດເພື່ອຄວາມສຸກແກ່ຜູ້ອື່ນ. ນັ້ນ ເປັນຫຍັງພະພຸດທະເຈົ້າຈຶ່ງສອນທານ? ເພື່ອໃຫ້ລະຄວາມຕະໜີ່, ລະຄວາມເຫັນແກ່ຕົວ, ຮູ້ຈັກແບ່ງປັນປະໂຫຍດສຸກວັດຖຸແກ່ຜູ້ອື່ນ. ນີ້ອັນທີສອງ. ບາດນີ້ຈາຄະພາຍໃນໄດ້ແກ່ອັນໃດ? ໄດ້ແກ່ການເສຍສະຫຼະອາລົມທັງຫຼາຍທີ່ມັນເກີດຂຶ້ນ, ຄວາມໂລບ, ຄວາມໂກດ, ຄວາມຫຼົງທີ່ມັນເກີດຂຶ້ນໃນຈິດໃນໃຈ, ຕ້ອງຮູ້ຈັກເສຍສະຫຼະຈາຄະອອກໄປ. ຄົນທີ່ຈະມີການເສຍສະຫຼະຈາຄະ ອາລົມທີ່ມັນເກີດຂຶ້ນໄດ້ພາຍໃນ, ຄົນນັ້ນຕ້ອງຝຶກ, ຕ້ອງອົບຮົມຈິດ. ຄົນທີ່ບໍ່ຝຶກ, ບໍ່ອົບຮົມຈິດ, ຍ່ອມບໍ່ຮູ້ຈັກເສຍສະຫຼະ, ບໍ່ຮູ້ຈັກຈາຄະໄດ້. ອັນນີ້ສິ່ງນີ້ຈາຄະພາຍໃນຍາກກວ່າຈາຄະພາຍນອກ. ຈາຄະພາຍໃນຄືການເສຍສະຫຼະອາລົມ. ຕົວນີ້ນະ ຄວາມໂກດ, ຄວາມໂລບ, ຄວາມໂມໂຫຮ້າຍເກີດຂຶ້ນໃນພາຍໃນຈິດໃນໃຈ, ຕົວນີ້ສະຫຼະອອກຍາກກວ່າ ແມ່ນບໍ່? ນັ້ນອັນທີເຈັດ ປັນຍາ, ຕົວນີ້ຄຸມໝົດເລີຍປັນຍາ. ປັນຍາໃນພະພຸດທະສາສະໜາຄືຫຍັງ? ໜຶ່ງ ຮູ້ວ່າດີ, ຮູ້ວ່າບໍ່ດີ, ຮູ້ວ່າມີໂທດ, ຮູ້ວ່າມີຄຸນ, ແລ້ວລະສິ່ງທີ່ບໍ່ດີ, ກະທຳສິ່ງທີ່ດີ. ນັ້ນ ລະສິ່ງທີ່ເປັນໂທດ, ກະທຳສິ່ງທີ່ເປັນຄຸນ. ອັນນີ້ຄືປັນຍາໃນພະພຸດທະສາສະໜາເດ້. ນັ້ນ ເມື່ອຄົນບຸກຄົນນີ້ຮຽນຈົບສູງກໍຕາມ, ບໍ່ຈົບຫຍັງກໍຕາມ, ແຕ່ຮູ້ຮັບຜິດຊອບຄວາມດີຄວາມຊົ່ວ, ບໍ່ທຳຄວາມຊົ່ວ, ທຳຄວາມດີ, ຄົນນັ້ນເພິ່ນເອີ້ນວ່າປາດບັນດິດ, ເປັນຜູ້ມີປັນຍາໃນພະພຸດທະສາສະໜາ. ອະລິຍະຊັບອັນປະເສີດເຫຼົ່ານີ້ມີໃນບຸກຄົນຜູ້ໃດ, ບຸກຄົນນັ້ນຈະເປັນຜູ້ມີຄວາມສຸກໃນໂລກ. ຫຼັງຈາກຕາຍພໍກາຍແຕກ ຈະເປັນຜູ້ໄປມີຄວາມສຸກໃນສະຫວັນ. ນັ້ນ ຊັບສົມບັດໃນໂລກນີ້ ເຮົາໃຊ້ມີຄວາມສຸກໃນໂລກຢູ່, ແຕ່ວ່າບັດຕາຍຈາກໂລກນີ້ໄປ ມັນບໍ່ໄປນຳເຮົາເດ້. ບາງຄັ້ງຊັບສົມບັດໃນທາງໂລກນີ້ນະ ມັນກໍກໍ່ໃຫ້ເກີດຄວາມທຸກພ້ອມ. ເປັນຫຍັງຈັ່ງວ່າກໍ່ໃຫ້ເກີດຄວາມທຸກ? ເພາະວ່າບາງຄົນມີເງິນມີຄຳຫຼາຍກໍກັງວົນຫຼາຍເດ້, ຢ້ານເຂົາມາເອົາແມ່ນບໍ່? ຢ່າງຖ້າສົມມຸດວ່າຊຸມແມ່ອອກສີຈັ່ງຊີ້ນະ ມີເງິນອາດຈະປະມານ 10 ລ້ານຢູ່ໃນເຮືອນນັ້ນ ໄປນັ່ງປະຕິບັດທຳຢູ່ວັດບໍ່ຫ່ວງປານໃດເດ້ ແມ່ນບໍ່? ຖ້າແມ່ນວ່າແມ່ອອກມີຊັບຢູ່ 20 ຕື້ຈັ່ງຊັ້ນຢູ່ເຮືອນນັ້ນ ກໍເປັນຫ່ວງຫຼາຍເດ້. ເຂົາຊິບໍ່ມາງັດເຮືອນກູຊະບໍ່ນໍ ເພາະວ່າ ນັ້ນແມ່ນບໍ່ລະ? ມີຊັບຫຼາຍກໍຫ່ວງຫຼາຍ. ນັ້ນ ມີໂພຄະຊັບສົມບັດເງິນຄຳພາຍນອກຫຼາຍກໍເປັນກັງວົນຫຼາຍ. ບາງຄັ້ງຖ້າບໍ່ມີປັນຍາໃນການບໍລິຫານມັນນີ້ ຊັບພາຍນອກເກີດໂທດເດ້. ຢ່າງມີເງິນມີຄຳນີ້ ຖ້າມີເງິນມີຄຳຫຼາຍກໍມີອຳນາດຫຼາຍ. ຖ້າໂກດຜູ້ໃດ ກຽດຜູ້ໃດ ຊັງຜູ້ໃດ ເອົາເງິນເອົາຄຳນັ້ນໄປຈ້າງທຳລາຍກໍໄດ້ເດ້. ນັ້ນ ຖ້າບໍ່ມີປັນຍາໃນການບໍລິຫານເກີດໂທດ. ບາງທີມີເງິນມີຄຳ ມີຊັບສົມບັດຫຼາຍ ຖ້າບໍ່ມີປັນຍາບໍລິຫານ ເອົາໄປເຮັດຜິດກໍມີ ຢ່າງເອົາໄປມົ້ວໃນອະບາຍະມຸກ ໄປມົ້ວເຮັດໃຫ້ຜິດສິນຫ້າກໍມີ. ເພາະສະນັ້ນ ຊັບສົມບັດນີ້ແມ່ນວ່າມີຫຼາຍ ເຮົາຄິດວ່າເຮົາຊິເອົາໄປໄວ້ໃຫ້ລູກໃຫ້ຫຼານ ໃຫ້ລູກໃຫ້ຫຼານມີຄວາມສຸກ ເຮົາກໍຊິມີຄວາມສຸກ ຕາຍກໍຕາຍຕາຫຼັບ ບາງຄົນເປັນຈັ່ງຊັ້ນ. ແຕ່ບັດໃນຄວາມເປັນຈິງບໍ່ເປັນແບບນັ້ນກໍມີເດ້. ອັນນີ້ບໍ່ແມ່ນມອງເບິ່ງໂລກໃນແງ່ຮ້າຍແມ່ນບໍ່? ມີຊັບສົມບັດຫຼາຍ ແທນທີ່ຊິພໍ່ແມ່ຊິສະບາຍ ລູກເພິ່ນມາຜິດກັນ ແບ່ງໃຫ້ອີກໍໃຫ້ຫຼາຍກວ່າຂ້ອຍ ອີຂໍເພິ່ນໃຫ້ໜ້ອຍ ຈັ່ງຊີ້ນະ ຜິດກັນກໍມີແມ່ນບໍ່ລະ? ນັ້ນ ພໍ່ແມ່ທຸກໃຈເສຍໃຈ ຍ້ອນຄວາມທີ່ລູກບໍ່ສາມັກຄີກັນກໍມີ ຍ້ອນຊັບສົມບັດ. ນັ້ນ ທ້າວສີຄືໄປໄດ້ຢູ່ 100 ເຮັກຕາ ບັດໃຫ້ຂ້ອຍ ບັດໄດ້ຢູ່ 80 ເຮັກຕາ ຈັ່ງຊີ້ ດິນກໍຈັ່ງຊັ້ນ ກໍວຸ່ນວາຍກັນແທ້ໆໃດຫັ້ນນະ ກໍເປັນທຸກ. ເພາະສະນັ້ນ ຊັບສົມບັດພາຍນອກບໍລິຫານເປັນ ຈຶ່ງເປັນປະໂຫຍດ ເປັນສຸກ ແລະ ໃຫ້ເກື້ອກູນຕໍ່ທຳຕໍ່ຄວາມດີ. ຖ້າບໍລິຫານບໍ່ເປັນນະທຸກ. ເອົາ ອັນຈະເລົ່າເລື່ອງໜຶ່ງສູ່ຟັງເນາະ. ໂອ້ຍ ເວລາເພິ່ນກໍຫຼາຍເດ້. ເລົ່າເລື່ອງເສດຖີ. ເສດຖີນີ້ມີຢູ່ສີ່ຕະກູນ, ຕະກູນໜຶ່ງມີຊັບສົມບັດຢູ່ຕະກູນລະ 40 ໂກດ ຄື 400 ລ້ານກະຫະປະນະ. ເພິ່ນມີລູກຊາຍຢູ່ ເສດຖີແຕ່ລະຄົນນະ ມີລູກຊາຍຢູ່ຜູ້ລະຄົນ ຜູ້ລະຄົນ. ລ່ຳລວຍກັນຈັ່ງຊັ້ນ ຜູກເປັນສ່ຽວກັນ. ລູກຊາຍທີ່ເກີດຂຶ້ນມານັ້ນກໍເປັນສ່ຽວຮັກກັນ. ແຕ່ວ່າພໍ່ແມ່ນີ້ແພງລູກຫຼາຍ ຮັກລູກຫຼາຍ. ລະວັງຈົບດີ ອັນນີ້ ຄວາມເມດຕາຂອງພໍ່ຂອງແມ່ນີ້ຕ້ອງປະກອບດ້ວຍອຸເບກຂາ ແລະ ປັນຍາ. ຖ້າຂາດອຸເບກຂາ ແລະ ປັນຍານີ້ ຄວາມເມດຕາຈະທຳລາຍລູກ. ອັນນີ້ກໍຮັກລູກຫຼາຍ. ລູກວ່າໄປຮຽນກໍປວດຫົວ ໄປຮຽນມັນຮຽນຍາກ ກໍເລີຍ ໂອ້ ລູກບໍ່ຕ້ອງຮຽນຊະ. ຊັບສົມບັດເຮົານີ້ ສີ່ຕະກູນນີ້ລວມເຂົ້າກັນກໍຕັ້ງເທົ່າໃດໂກດນະ ເປັນຮ້ອຍກວ່າໂກດແລ້ວແມ່ນບໍ່ລະ? ບັດນີ້ພວກເຈົ້າບໍ່ຕ້ອງຮຽນ ກິນຢູ່ 10 ຊາດກໍບໍ່ເບິດ ຈຶ່ງບໍ່ໃຫ້ລູກຮຽນ ໃຫ້ລູກສະບາຍ. ລູກໃຫຍ່ເປັນບ່າວມາແຮງແຍງ ໂອ້ ຈັ່ງແມ່ນຫຼໍ່ແທ້ເດ້ ຈັ່ງແມ່ນງາມແທ້ເດ້ ແມ່ນບໍ່ລະ? ພໍ່ແມ່ນີ້ມັກແຍງລູກ ຍາມລູກເປັນບ່າວເປັນສາວນະ ມັນເປັນທຳມະດາ. ກໍເກີດຄວາມຮັກຄວາມແພງ. ທີນີ້ລູກນີ້ບໍ່ໄດ້ສຶກສາຮ່ຳຮຽນ ໄດ້ຖືກເອົາແຕ່ອົກແຕ່ໃຈ. ພະພຸດທະເຈົ້າພະນາມວ່າກັດສະປະ ສະເດັດປະທັບຢູ່ໃນສຸວັນວິຫານ ພ້ອມດ້ວຍພະອະລະຫັນ 20,000 ບໍ່ມີໃຜຄິດທຳບຸນໃຫ້ທານເລີຍ ມີຊັບສົມບັດຫຼາຍປານນັ້ນ. ການຕໍ່ມາມານດາບິດານີ້ ຄືເສດຖີນີ້ຕາຍລົງ ລູກເສດຖີທັງສີ່ຄົນ ສີ່ຕະກູນໄດ້ຂຶ້ນເປັນເສດຖີແທນ. ເມື່ອມີຊັບສົມບັດຫຼາຍປານນັ້ນ ດ້ວຍທີ່ວ່າບໍ່ໄດ້ສຶກສາ ບໍ່ໄດ້ຮ່ຳຮຽນ ບໍ່ມີປັນຍາ ບໍ່ຮູ້ຈັກຄິດລະອຽດ ໄດ້ພາກັນປຶກສາກັນວ່າ ເຮົາມີຊັບສົມບັດເຖິງ 120 ໂກດ ກໍຄື 1 ຕື້ 200 ລ້ານກະຫະປະນະ ເງິນເປັນແທ່ງເປັນແທ່ງແຕ່ກີ້ນັ້ນເດ້ ບໍ່ໄດ້ແມ່ນເງິນຄືຄູ່ມື້ນີ້ເດ້. ນັ້ນ ພາກັນປຶກສາວ່າ ເຮົາມີຊັບສົມບັດຫຼວງຫຼາຍຈັ່ງຊີ້ ເຮົາຊິເຮັດຫຍັງ? ບໍ່ມີໃຜສະເໜີເລີຍວ່າ ເຮົາຈະເອົາໄປທຳບຸນໃຫ້ທານ ໄປຊ່ວຍເຫຼືອບ້ານ ຊ່ວຍເຫຼືອເມືອງ ໄປແຈກຈ່າຍຄົນທຸກຄົນຍາກ ບຳເພັນບຸນເພື່ອສະຫວັນໃນເບື້ອງໜ້າ ບໍ່ມີໃຜຄິດ. ມີແຕ່ຄິດວ່າເຮັດຈັ່ງໃດເຮົາຈັ່ງຊິສະໜຸກສຸກສຳບາຍ ຫາເອົາຜູ້ສາວງາມໆ ລູກໃຜ ເມຍໃຜກໍຕາມ ຂໍແຕ່ວ່າຖືກໃຈ ເອົາມາບໍລິການ. ນັ້ນ ບໍ່ມີໃຜຈະບໍ່ສະຫຍົບຕໍ່ເງິນ ເພິ່ນວ່າ. ມັນກໍແມ່ນຄວາມຈິງອີ່ຫຼີນະ ແມ່ນບໍ່ລະ? ພາກັນຂົນເງິນອອກຢູ່ຈັ່ງຊັ້ນນະ ເອົາລູກເອົາເມຍເຂົາມາບໍລິການ ພວກຄົນພານຄົນຊົ່ວທັງຫຼາຍກໍລຸມມາເປັນມິດເປັນສະຫາຍ ເປັນພັກເປັນພວກ. ຄົນໂບຮານວ່າ ຊາດທີ່ໂຄງຄວາຍຮ້າຍ ໃຜເຫັນໃຜກໍແໜງໜ່າຍຖົມນ້ຳລາຍໃສ່ ແຕ່ວ່າຝູງກາແລະແຮ້ງເຂົານັ້ນຫາກຊິພູມ. ນັ້ນ ອັນນີ້ກໍຄືກັນ ທຳມະດາຄົນພານທັງຫຼາຍເມື່ອກະທຳບາບ ເຂົາຈະມາລວມຕົວກັນ ບໍ່ອຶດມິດສະຫາຍ ເພິ່ນເອີ້ນວ່າປາປະມິດ ມິດສະຫາຍຊົ່ວ. ກະທຳຢູ່ຈັ່ງຊັ້ນຕະຫຼອດ 20,000 ປີ ຫຼັງຈາກຕາຍເພາະກາຍແຕກ ໄປຕົກຢູ່ໃນໂລຫະກຸມພີນະລົກ 60,000 ປີ. ນັ້ນ ດຽວນີ້ຍັງໄໝ້ຢູ່ໃນນະລົກຢູ່ນະ. ວັນໜຶ່ງພະເຈົ້າປະເສນທິໂກສົນໄປມັກເມຍຂອງຊາວບ້ານ ພະຍາຍາມຊິຂ້າຜົວເຂົາເພື່ອຊິເອົາເມຍ ແຕ່ສຸດທ້າຍໄປເຫັນເຜດສີ່ຕົນນີ້ແຫຼະ ທີ່ໂຜ່ຂຶ້ນມາຈາກໝໍ້ນະລົກ ກ່າວຄາຖາທຸສານະໂສ ສີ່ຄາຖາ ໄດ້ຄົນລະໜຶ່ງຄຳ ແຕ່ວ່ານ້ຳໝໍ້ນະລົກພັດລົງ ບໍ່ໄດ້ກ່າວຊ້ຳ ວ່າຢາກປະກາດຄວາມຊົ່ວຂອງຕົນເອງນັ້ນ ທຸຊີວິຕະມະຊີວິມຫະເນສັນໂນນັດຖະຫາມາເສ ອັນນີ້ພາສາປາລີບໍ່ເວົ້າກໍໄດ້ເນາະ ແປວ່າຊີວິດຂອງຜູ້ຂ້ານີ້ເກີດຂຶ້ນມາ ເງິນຄຳບໍ່ອຶດບໍ່ຢາກ ແຕ່ບໍ່ເຄີຍທຳບຸນ ບໍ່ເຄີຍໃຫ້ທານ ບໍ່ໄດ້ສ້າງປາການທີ່ເພິ່ງແກ່ຕົນເອງເລີຍ ຈຶ່ງມາຕົກທຸກລຳບາກ ທີ່ມາຕົກໃນໝໍ້ນະລົກນີ້. ຜູ້ທີໜຶ່ງຢາກປະກາດຄວາມບໍ່ດີຂອງຕົວເອງຈັ່ງຊັ້ນ ຜູ້ທີສອງ ຜູ້ທີສາມ ຜູ້ທີສີ່ ມາລັດເອົາຜູ້ທີສີ່ເລີຍ. ນັ້ນ ຜູ້ທີສີ່ປະກາດໄວ້ຈັ່ງຊີ້ ໂສຫັງໂນນະອິນໂຕຄັນຕະວາໂຍທິງນະມະນຸດສິງ ແປຄວາມລາວເຮົາວ່າ ຜູ້ຂ້າເມື່ອໄດ້ພົ້ນໄປຈາກໝໍ້ນະລົກນີ້ ເກີດເປັນມະນຸດ ຜູ້ຂ້າຊິທຳບຸນໃຫ້ທານ ຜູ້ຂ້າຊິງ່ຽງຫູລົງຟັງສຽງຜູ້ອື່ນ ວ່າເຂົາຕ້ອງການຫຍັງ. ອັນນີ້ຢາກເສີມໜ້ອຍໜຶ່ງເນາະ ທ່ານ ສສ ເພິ່ນມານັ່ງຢູ່ນີ້ ຄຳວ່າວະທັນຍູນີ້ ພາສາປາລີນັ້ນແປວ່າການຮູ້ຈັກຖ້ອຍຄຳ. ຄຳໂຕນີ້ໄປໃຊ້ໃນລະບົບການບໍລິຫານ ການປົກຄອງທັງບໍລິສັດ ທັງບ້ານທັງເມືອງໄດ້. ວະທັນຍູນີ້ແປວ່າຫຍັງ? ແປວ່າຮູ້ຈັກງ່ຽງຫູລົງຟັງສຽງຂອງຜູ້ທີ່ຄົນອື່ນເຂົາຕ້ອງການຫຍັງ ເຂົາຢາກ